ເຊື່ອມໄຟຫຼັງເພີ່ມອີກ. ເຜົາໄຟຫຼັງສອງສາມດວງ. ພວກເຂົາຕ້ອງຢຸດມັນ. ໃຫ້ຂ້າພະເຈົ້າສັ້ນ ແລະ ປ່ອຍໃຫ້ມັນສຳລັບວິນາທີ. ມັນບໍ່ຢຸດ, ແຕ່ມັນຊ້າລົງ. ມັນບໍ່ຢຸດສິ້ນເຊີງດ້ວຍເຫດຜົນບາງຢ່າງ. ມັນເຮັດວຽກດີແລ້ວຕອນນີ້. ພວກເຂົາສາມາດຊາດທຸກຢ່າງໃນເນປານໄດ້ດ້ວຍອັນນີ້. ມັນເບິ່ງເໝືອນມີກ້ອນຫີນຕົກໃນນັ້ນ. ດັບໄຟຫຼັງຫຼຸດພະລັງງານສູງ. ເສັດແລ້ວ. ພວກມັນເຜົາໄດ້ດີທີ່ສຸດ. ເບິ່ງວ່າສຽງມັນປ່ຽນແປງແນວໃດ. ແຮງດັນໄຟຟ້າ 43 ໂວນ. ແມ່ນແລ້ວ, ມັນເຮັດວຽກໄດ້ພະລັງງານສູງຫຼາຍ. ເຊັ່ນນັ້ນ, ມາກວດກາກະແສລັດວົງຈອນສັ້ນ. ແມ່ນທັງ ເຈົ້າເຫັນບໍ່? ມັນເພີ່ມຂຶ້ນເຖິງ 9 ແອມເປຍ. Happy Mom Week ຕຸນຂອງໃຫ້ລູກລັກ ຂອງກິນ ຂອງໃຊ້ ລົດແຮງສູງສຸດ 50% ເຈົ້າເຫັນບໍ່? ມັນເພີ່ມຂຶ້ນເຖິງ 9 ແອມເປຍ. ເບິ່ງຕົວໜອນນັ້ນ. ເບິ່ງ, ມັນຕະຫຼົກຫຼາຍ, ມີເຂັມ. ຕົວໜອນທີ່ມີປີກບໍ່? ມັນມີພິດ. ດີກວ່າບໍ່ແຕ່ມັນ. ແລະ ນັ້ນແມ່ນເຫດຜົນທີ່ພວກເຂົາສ້າງສະຖານີໄຟຟ້າພະລັງງານນ້ອຍນີ້. ແມ່ນແລ້ວ, ນັ້ນແມ່ນແບັດເຕີຣີຈາກລົດຈັກໄຟຟ້າ. ນັ້ນເປັນເພາະພວກເຂົາກຳລັງຈະໄປທົດສອບທີ່ຍິ່ງໃຫຍ່ທີ່ຍອດເອເວີເຣສດ້ວຍລົດຈັກໄຟຟ້າ. ບໍ່ມີຫຍັງຈະຊາກແບັດເຕີຣີຂອງພວກເຂົາຢູ່ບ່ອນນັ້ນ, ເພາະບໍ່ມີເຄືອຂ່າຍໄຟຟ້າຢູ່ທີ່ນັ້ນ, ແຕ່ມີລໍ້ຍອດຫຼາຍໃນພູຫິມາລະຍາ. ແຮງດັນໄຟຟ້າແມ່ນ 66 ໂວນ, ແຮງດັນແບັດເຕີຣີແມ່ນ 48 ໂວນ. ຈະຕ້ອງມີອີກໜ້ອຍເພື່ອຊາດໃຫ້ກະແສໄຟຟ້າຈາກແຫຼ່ງໄປສູ່ແບັດເຕີຣີ. ແມ່ນແລ້ວ, ຂ້ອຍຮູ້ສຶກວ່າມັນຊ້າລົງ. ເຄື່ອງທົດສອບສະແດງ 1.2 ແອມເປຍ. ນີ້ບໍ່ຫຼາຍເລີຍ. ແລະ ນີ້ອາດຈະເປັນເພາະແບັດເຕີຣີຖືກຊາດແລ້ວ. ພວກເຂົາວັດແຮງດັນໃນແບັດເຕີຣີ 54.9. ແມ່ນແລ້ວ, ມັນຈະໃຊ້ເວລາດົນຊາດ. ມັນຈະເປັນການປັບຕົວ. ພວກເຂົານັ່ງປັບຕົວ ແລະ ລໍຖ້າ. ລົດຖີບຂອງພວກເຂົາຈະຊາດຢູ່ລໍ້. ຄ່າບໍລິການໜຶ່ງແມ່ນສຳລັບພວກເຂົາສຳລັບເວລາດົນນານ. ດ້ວຍຄວາມຊ່ວຍເຫຼືອຂອງສະຖານີໄຟຟ້ານີ້, ພວກເຂົາສາມາດໄດ້ 220 ດ້ວຍການສະສົມພະລັງງານຂະຫຍາຍ. ພວກເຂົາເຊື່ອມຕໍ່ມັນກັບແບັດເຕີຣີທີ່ສະສົມພະລັງງານ ເພື່ອໃຫ້ສາມາດສົ່ງຄວາມຖີ່ຫຼາຍໄດ້, ແບັດເຕີຣີສຳລັບອິນເວີເຕີ ແລະ ຕາມນັ້ນ, ພວກເຂົາເຊື່ອມຕໍ່ທຸກຢ່າງທີ່ພວກເຂົາຕ້ອງການກັບອິນເວີເຕີ. ພວກເຂົາຄວນເປີດອິນເວີເຕີກ່ອນ ເພື່ອບໍ່ໃຫ້ແຮງດັນສູງຈາກສະຖານີໄຟຟ້ານ້ອຍຫຼົງທາງໄປ. ມັນຄວນຈະເຊື່ອມຜ່ານຄວບຄຸມ EV ແຕ່ໂຊກບໍ່ດີທີ່ພວກເຂົາບໍ່ມີ EV ດັ່ງນັ້ນພວກເຂົາຈະເຊື່ອມຕໍ່ບວກ ແລະ ລົບຂອງສະຖານີໄຟຟ້ານ້ອຍນີ້ກັບແບັດເຕີຣີນີ້ໂດຍກົງ. ວ້າວ 6 ແອມ ສຸດຍອດ ມັນຫຼາຍໆ. ຂ້ອຍກົງວ່າແບັດເຕີຣີຈະລົງເຕີມພະລັງງານມັນບໍ່ທົນ. ພວກເຂົາມາວັດແຮງດັນທີ່ແບັດເຕີຣີ 17 ໂວນ. ວ້າວ ພວກເຂົາຕ້ອງເປີດພາລະ. ເປັນຫຍັງມັນບໍ່ເປີດ? ມັນເຫັນວ່າອິນເວີເຕີໄດ້ເຂົ້າສູ່ການປ້ອງກັນ. ຫຍັງ ມັນແຮງເກີນໄປບໍ່? ເມື່ອຂ້ອຍປິດມັນ, ມັນເລີ່ມເຮັດວຽກ. ດີແລ້ວ, ມັນປົກກະຕິ. ຄົມດິສໂກ, ມັນປິດອີກແລ້ວບໍ? ໂອ້ ບໍ່ເຊື່ອ. ຄິດເບິ່ງ, ພະລັງງານມັນໃຫຍ່ຫຼາຍຈົນຜູ້ບໍລິໂພກເຫຼົ່ານີ້ບໍ່ສາມາດປ້ອງກັນໄດ້. ເພື່ອນ, ມັນກຳລັງມືດ. ພວກເຂົາໄດ້ລອງທຳສິ່ງນີ້ມາດົນແລ້ວ. ພວກເຂົາເຊື່ອມຕໍ່ພາລະ ໜຶ່ງ ສອງ ແລະ ສິ່ງທີ່ໜ້າສົນໃຈທີ່ສຸດຄືໂທລະສັບກຳລັງໃຊ້ການຊາດໄວເຢເຊ. ມັນເຮັດວຽກ, ມັນເປັນພຽງແຕ່ວ່າ ດີເລ ໄດ້ຖືກຂຽນຢູ່ທີ່ນີ້. ຕາມກະແສໄຟຟ້າ 6 ແອມ, ມີພະລັງງານຫຼາຍກວ່າ 100 ວັດກຳລັງເຂົ້າໄປໃນແບັດເຕີຣີນີ້. ນີ້ພະລັງງານທີ່ໃຫຍ່ຫຼາຍ ແລະ ອິນເວີເຕີສາມາດປິດໄດ້ຈາກການເກີນແຮງດັນ. ມາກວດເຊັກເພື່ອຄວາມປອດໄພ. ມັນເຮັດວຽກ, ນີ້ເຮັດວຽກ ແລະ ມັນເຮັດວຽກໄດ້ດີ. ເບິ່ງວ່າມັນຝັງຢູ່ແນວໃດ. ຊິກ ມີນ້ຳຂັ້ນນີ້. ມັນແມ່ນຄວາມຈິງ. ເມື່ອພວກເຂົາຕິດຕັ້ງນີ້, ມັນແມ່ນແຫ່ງສິ້ນທີ່ນີ້. ບໍ່ເຊື່ອ. ຈະປິດມັນແນວໃດ? ເຈົ້າຕ້ອງປີນຂຶ້ນ. ເຈົ້າກ່າວວ່ານີ້ແມ່ນສະບັບມືຖື. ເຈົ້າສາມາດເຮັດວຽກໄວ ແລະ ເປີດໄດ້ທຸກທີ່ທີ່ເຈົ້າຕ້ອງການ. ບໍ່ມີສາຍນ້ຳເຂົ້າເຖິງໄດ້ຢູ່ທີ່ນັ້ນ. ພວກເຂົາກຳລັງຕຽມພ້ອມສຳລັບການຜະຈົນໄພທີ່ຍິ່ງໃຫຍ່ໄປຍັງພູທີ່ສູງທີ່ສຸດໃນໂລກຄືເອເວີເຣສ. ຖ້າເຈົ້າມີລົດຖີບໄຟຟ້າທີ່ເຢັນສະບາຍ ແລະ ເຈົ້າຢາກໄປກັບພວກເຂົາໃນການຜະຈົນໄພນີ້, ຂຽນຫາຂ້ອຍທີ່ລິງໃນຄຳອະທິບາຍ. ຜູ້ໃດທີ່ຢາກຈະສາມາດເຂົ້າຮ່ວມທີມຂອງພວກເຂົາໄດ້ ແລະ ພວກເຂົາຈະໄປຮອດຄາຍຖານຂອງເອເວີເຣສເປັນຄັ້ງທຳອິດໃນໂລກດ້ວຍລົດຖີບໄຟຟ້າ. ຂ້ອຍຂໍສັດທີ່ຈິງ ຈົນຮອດທ້າຍສຸດ. ຂ້ອຍບໍ່ເຊື່ອວ່າມັນຈະເປັນຢ່າງທີ່ຂ້ອຍໄດ້ຮັບຂ່າວ. ຂ້ອຍກ່າວ, ມັນນ້ອຍຫຼາຍ. 300 ວັດຢູ່ສາຍນ້ຳ. ບໍ່, ມັນເຮັດວຽກຈິງ. ແລ້ວພຽງແຕ່ຕ້ອງໄດ້ທໍ່ທີ່ດີ ແລະ ໜາທັນທີ. ລອງຄິດເບິ່ງ, ພວກເຂົາຢູ່ໃນພູທີ່ບໍ່ມີໄຟຟ້າຢູ່ໄກສຸດ, ບໍ່ມີອາລະຍະທຳຢູ່ທີ່ນັ້ນ, ແລະ ໃນພູ ພວກເຂົາສາມາດຊາດລົດຖີບໄຟຟ້າຂອງພວກເຂົາຈາກການໄຫຼຂອງນ້ຳໄດ້ງ່າຍ. ບໍ່ຕ້ອງເວົ້າເຖິງແຜ່ນໂຊລາ, ມີວັນທີ່ມີເມກຫຼາຍ ແລະ ຝົນຕົກບໍ່ເລີຍ. ຖ້າເຈົ້າຢາກສັ່ງສະຖານີໄຟຟ້ານ້ອຍແບບນີ້, ລິ້ງຈະຢູ່ໃນຄຳອະທິບາຍ. ຈະມີລິ້ງໄປຫາຄົນທີ່ຈະຊ່ວຍເຈົ້າເລືອກສະຖານີໄຟຟ້ານ້ອຍ. ພວກເຂົາກຳລັງເຮັດວຽກຢູ່ນີ້ຈົນດຶກດື່ນ. ເບິ່ງວ່າມັນມືດແລ້ວປານໃດ. ແມ່ນແຕ່ໄຟສ່ອງທີ່ມີພະລັງງານສູງກໍບໍ່ເຮັດວຽກດີຫຼາຍ. ເບິ່ງໝອກ, ນີ້ແມ່ນຄວາມສຸມທີ່ກຳລັງລະເຫີຍ. ປາຊາໄດ້ປີນຂຶ້ນໄປເພື່ອຖອດທໍ່ອອກ. ລາວຍັງຢູ່ທີ່ນັ້ນ. ລາວລວມເວລາຄອຍລາວມາເຄິ່ງຊົ່ວໂມງແລ້ວ. ຂ້ອຍຄວນໄປກວດລາວບໍ່?